ມືອພັນ ພັນ ພັນ ແລ້ວເພິ່ນຕາກໄວ້. ຫອມແທ້ເອີຍ. ໄດ້ພວກໄຂ່ຫຼັງ ພວກຕັບ ພວກຫຍັງ. ບ່າວຄຳຫຼ້າມາຢູ່ປີໃໝ່ແລ້ວເນາະ. ຢູ່ຕ່າງປະເທດເຂົາຊື້ຂາຍກັນມາເປັນລ້ານຫຼຽນພຸ້ນໃດ໋ນີ້ຫາ. ເອົາລະ ຊ່າງວ່າຊິເສຍໄວ້ໃຫ້ນະ. ບໍ່ລ້ານຫຼຽນກໍລະ ເວົ້າລະ ເຂົາບໍ່ລ້ານຫຼຽນກໍແສນໜຶ່ງກໍເອົາ. ແສນໜຶ່ງກໍເອົາ. ແສນໜຶ່ງກໍເອົາເນາະ ບ່າວຄຳຫຼ້າເນາະ. ແສນຫຼຽນກໍເອົານະ. 100 ຫຼຽນ 5 ຫຼຽນນີ້ນະ ເຮົາ. ໂອ້ ບ່າວຄຳຫຼ້າ ພ້ອມກັບທັງອ້າຍເຂີຍເນາະ ເພິ່ນເວົ້າວ່າແນວນີ້. ເສຍຫຍ້າກໍເປັນເພິ່ນນີ້ເນາະ. ເອົາເລີຍ ເສຍ ຂ້ອຍກໍເສຍເປັນຄືກັນເດ້. ແມ່ນບໍ່? ສຽມໃຫ້. ເອົາເລີຍ ຢາກລອງ ລອງ ລອງເບິ່ງ ລອງເບິ່ງ. ບໍ່ຢາກໃຫ້ເວົ້າລ້າໆນະ ຢາກໃຫ້ລອງເລີຍນະ. ໂອເຄ ໂອເຄ. ໂອ້ ເອົາວັນນີ້ເລີຍບໍ່ດຽວນີ້? ເນາະນີ້ ເບິ່ງເຮົາຊິໄດ້ພໍ້ກັນເນາະ. ສະບາຍດີ. ໂອ້ຍ ບໍ່ແຊນ ຮະ ໄປປ້າເດີ ເປັນຫຍັງເດ້? ເມືອປ້າເດີ. ຂຸດຫາອຶ່ງບໍ່ໄດ້. ມາໄດ້ບໍ່? ເມືອປ້າ. ເມືອ ເມືອ. ແມງວ່າງຫາ ຍັງບໍ່ພໍໄດ໋ ເອົາຫຼາຍຊະບໍ່? ມື້ບໍ່ຕ້ອງມາເດີ ມື້ເດີ. ບໍ່ຕ້ອງມາບໍ່ມື້ນະ? ນຳນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ເປີດພາບຂຶ້ນ ຍາມແລງຊ້ຳຄ່ຳເດີ ບາດນີ້ພີ່ນ້ອງເດີເນາະ. ທາງເຮົາກໍແວະວຽນມາຢ້ຽມຫາບ່າວຄຳຫຼ້າ ພີ່ນ້ອງເອີຍ ມາອັບເດດລົງໄປໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນຂໍກາບທັກທາຍສະບາຍດີເດີ ສະບາຍດີ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເອົາ ມື້ນີ້ບ່າວບອດກໍໄດ້ໄປທຳໜ້າທີ່ສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເນາະ ຊື້ຊີ້ນໝູ ແລະ ຂອງຢູ່ຂອງກິນຫຼາຍອັນຫຼາຍຢ່າງ ເກືອແປ້ງນົວແຫຼະເນາະ ເຂົ້າໄປບ້ານນ້ອງແຕ ກໍເລີຍມີເລື່ອງຕ່າງໆນານາ ພີ່ນ້ອງເອີຍ ດຣາມົງດຣາມາອະໄລນັ້ນລະ. ເຮົາກໍບໍ່ໄດ້ຕັ້ງໃຈຊິເຂົ້າໄປເລື່ອງນັ້ນດອກ ພີ່ນ້ອງເອີຍ ເພາະວ່າໄປເປັນສະພານບຸນໃຫ້ອັນເພິ່ນຫັ້ນແຫຼະ. ເຮົາກໍເລີຍເຂົ້າໄປ ພັດພໍດີເກີດເລື່ອງພໍດີຫັ້ນນະ ເລື່ອງນັ້ນເຮົາກໍເລີຍ ຕັ້ງແຕ່ຢາກອະທິບາຍ ເຮົາກໍເລີຍ ເອົາ ປ່ອຍໃຫ້ເພິ່ນອອກມາອະທິບາຍເລີຍ. ແຕ່ວ່າບ່າວບອດ ໂອ້ ປວດຫົວເນາະ ມີແຕ່ວ່າປ່ອຍຊະເນາະ. ທາງບ່າວບອດເອງກໍຊິໄດ້ໄປຖ່າຍຄລິບບ່າວຄຳຫຼ້າກ່ອນ ພີ່ນ້ອງເອີຍ. ເດ້ຊະ ອາບນ້ຳແລ້ວບໍ່ນະ? ອາບນ້ຳແບບໃດ ຄືວ່າບໍ່ອັນນັ້ນນະ ບໍ່ຄຸຍຮອດຊົງຮອດເສື້ອ? ໃຫ້ຕົບເລີຍ. ຊັ້ນບໍ່ວ່າ ວ່າໝົດ ເດກະຈົ່ມເລີຍ ບໍ່ໝົດເອີຍ ນອນບໍ່ຫຼັບແລ້ວ ໄຟບໍ່ຮຸ່ງ. ເປັນແນວໃດ? ໄມ້ຮຸ່ງຄືນນີ້ ລູກໄຕ້ກໍບໍ່ເຂົ້າ ບາດນີ້ບ່າວນັ້ນມາໄຕ້ໃຫ້. ສະແດງວ່າເຮັດບໍ່ເປັນບໍ່? ຂ້ອຍກໍເບິດປັນຍາແຫຼະແມ່ເອີຍ ລາວ ໄຟບໍ່ເຂົ້າ ຢ້ານໄຟບໍ່ເຂົ້າ ມີຈັກແປັດເອີຍ ບໍ່ໝົດເດ້ ຊື້ມາໃຫ້ແລ້ວກໍບໍ່ໄດ້ ລູກຫຼານເອີຍ ໄປໄທ. ຕົກລົງວ່າຕາຍຫຼືບໍ່ຕາຍດຽວນີ້? ຖ້າເບິ່ງບາດຄ່ຳນະ ໄດ້ດອກ ບາດນີ້ ຖ້າເບິ່ງບາດຄ່ຳ ຫາກພວກກີ້ກໍຮຸ່ງໄປຊັ້ນແຫຼະ. ໂອ້ຍ ເຮັດບໍ່ເປັນຊັ້ນນະ. ຖ້າແຕ່ຕັ້ງ ລູກຕັ້ງໃຫ້ພຸ້ນແຫຼະ ບາດນີ້ເພິ່ນກໍເພິ່ນບໍ່ເປັນ ບາດແມ່ກໍແມ່ບໍ່ເປັນ. ໂອ້ ນ້ຳຄືສີງາມແທ້ນີ້ ກິນໄດ້ເດ້ນີ້. ແນ່ລູກເອີຍ ແມ່ກິນອັນນີ້ນະ ກິນໄດ້ນ້ຳ. ນ້ຳບໍ່ແມ່ນລົດຊາດສົ້ມພ້ອມວ່ານີ້ ເບິ່ງດູ. ແມ່ນແຫຼະ ແມ່ນແຫຼະລູກ ດຽວນີ້ແຫຼະ. ໂອ້ ລົດຊາດສົ້ມແມ່ນີ້ລູກເອີຍ ສີມັນງາມນີ້ ກິນໄດ້ເດ້ນີ້ເນາະ. ກິນໄດ້. ເບິ່ງຖ້ວຍບໍ່ໄດ້ເປື້ອນບໍ່? ດຽວແມ່ລ້າງແລ້ວ ລ້າງ ລ້າງລູກ. ຂ້ອຍຊິກິນເບິ່ງນະ ຂ້ອຍເຄີຍກິນແຕ່ກີ້ແຕ່ຍັງນ້ອຍ ນ້ຳອັນ ນ້ຳສີແບບນີ້ນະ. ເຄີຍກິນນຳ ຫາກເທົ່າແຕ່ຢາກມີຂີ້ນີ້ລູກເອີຍ. ເຫັນບໍ່? ຂີ້ອັນ ແມ່ກິນແນວນີ້ແລ້ວ. ແຕ່ວ່າແຊບຢູ່ ມັນຢາກຈາງກວ່ານ້ຳອັນຕຸກຫົວເສືອທຳມະດາເນາະ. ໂຢ ທຳມະດາ ມັນກະໄປຕາມກັອກເນາະ. ແຕ່ວ່າມັນສີມັນກິນໄດ້ເດ້ນີ້. ແຕ່ເຈົ້າກໍກິນນີ້ ບໍ່ໄດ້ຕົ້ມບໍ່? ແມ່ນນີ້ໄວ້ຕົ້ມໄວ້ແກງ ງອກໃສ່ກະຕິກກິນເລີຍ. ເຂົ້າຕາແມ່ ແມ່ເອົາແພເຂົ້າຕອງ ແພເຂົ້າຕອງ. ຫາກຍາມບ້ານລະກິນຢູ່ພຸ້ນ ມັນຍາກອັນນີ້ ມັນເພື່ອຊິຫັນລົດຫັນຫຍັງຫັ້ນນະ. ລະກິນຢູ່ນີ້. ອັນນັ້ນ ຂ້ອຍຢ້ານເຈັບກະເພາະກິນນ້ຳດິບນະ. ແມ່ນແຫຼະລູກເອີຍ ກະເຈັບຄືກັນ. ເປັນຫຍັງນ້ອງລຶ້ງ ລຶ້ງແລ້ວ ກະເພາະແຂງແຮງແລ້ວເນາະ. ມັນເຄີຍ. ແຕ່ພໍ່ແຕ່ແມ່ກໍມີແຕ່ກິນແບບນີ້ແຫຼະ ແຕ່ກີ້ເນາະ. ແມ່ນ ຕັກຂຶ້ນ ຢາກຕັກຂຶ້ນເມືອໃຊ້ມາເຂົ້າແລ້ວ. ມັນອອກໜ້ອຍແຮງອັນນີ້ເນາະ. ເປັນນ້ຳພອຍບໍ່? ໄປເບິ່ງ ລືມ ລືມ ອ້າຍເວົ້າ ອ້າຍ ຄົນນ້ອຍບໍ່ໃສ່ເສື້ອ. ເປັນໃດ ພໍໄດ້ດຳນາຢູ່ບໍ່? ເບິດແລ້ວໃດ໋ ຂໍດູດນຳເຂົາ ຢາກໄດ້ 20 ໄຮ່. ຮອດບໍ່ 20 ຢາກໄດ້ 20 ກະປ໋ອກ ຢາກໄດ້ 20 ກັບຝົນປະກະກະຊິນັ້ນຫັ້ນນະ. ປົກກະຕິແຕ່ລະປີດຳເຂົ້າປູກຈັກສອບອະ? ເຂົາປູກໄວ້ຫຼາຍເດ້ລູກເອີຍ ກ້າສີ່ຕາໜຶ່ງເດ້ ສີ່ຕານ້ອຍອັນນີ້. ສີ່ຕານະ ມັນຈັກສອບອັນນະ? ສອງສອບ. ເອີ ສັກແລ້ວມັນບໍ່ເປືອງ. ສັກເອົາສີ່ສອບ ບາດນີ້ກໍດຳເບິດຕົວນັ້ນແລ້ວກໍຈົບ. ຊິບໍ່ເບິດ ມັນ ແຕ່ປີໄດ້ຈັກສອບສະຫຼຸບ ເວລາ ແມ່ເວົ້າວ່າຄຳປີຝົນດີແລ້ວໄດ້ 40. ເອີ 40 ສອບ ຄຳປີຝົນບໍ່ດີກະບໍ່ໄດ້ ແມ່ເວົ້ານະ. ຮະ ຊັ້ນລະ ສາຊິໄປຫາບ່າວຄຳຫຼ້າກ່ອນ. ໄປ ໂດຍ ເຮັດໄດ້ຊຸມອ້າຍວ່າ ໄປຖາງພວກມັນຢາແດດນີ້. ແມ່ນແລ້ວ ມັນຈັ່ງເອົາລົດໄປໄດ້ ຍ່າງໄກເດ້ພຸ້ນເນາະ. ເອົາ ແນວນັ້ນເດີ. ໄປພີ່ນ້ອງເອີຍ ໄປຫາທາງບ່າວຄຳຫຼ້າກັນ. ໂຕ ເມື່ອຍ ນ້ອງເອີຍ ເຮົາແລ່ນຂ້າມຮົ້ວຢູ່ນີ້. ໂດຍ ໂດຍ ອໍ ເອົາລົດມາໄດ້ແລ້ວບາດນີ້ພີ່ນ້ອງ ແລ່ນແລ້ວ. ນັ້ນເດ້ ກຳລັງຖາງກະເທິກຢູ່. ນັ້ນເດ້. ແຕ່ວ່າຄັນເຈີກັນແນ່ ຮະ ເອົາວັນນັ້ນບໍ່ດຽວນີ້ ວ່າດອກ ຂ້ອຍຍັງແລ່ນຢູ່ ຢ່າເຮັດນະ. ອຸ້ຍ ເອົາ ດູມັນນະ. ເອົາ ສະບາຍດີເດີ. ໂອ້ຍ ໂດຍ ສະບາຍດີ. ເອົາ ຈະປູກຕອນຈັ່ງໃດ? ເອົາ ເອົາວັນນັ້ນເລີຍບໍ່? ເອົາ ພໍໄດ້ ເອົາ ໄປທັກທາຍບ່າວຄຳຫຼ້າກ່ອນກວ່າເຮີ້ຍ. ເອີ ໄປ ໄປ ສາມາ ເອີ ເປັນແນວໃດ ອັນ ຄືກາຍໄປ ຄືບໍ່ຖາງອັນນີ້? ບໍ່ ເພິ່ນວ່າໄປເບິ່ງອັນໝ່ອງເຈາະນ້ຳບາດານກ່ອນຫັ້ນນະ. ໂອ້ຍ ບໍ່ແລ້ວ ບໍ່ແລ້ວ ມັນຍັງຫຼາຍຢູ່. ຄ່ຳຊື່ໄດ້ ຂ້ອຍຊິເມືອປ້າແຫຼະ. ອອງຄ່ອຍຂ້າມແດ່ບ່າວສາລີ ເຫັນວ່າໂຕໃຫຍ່ກໍໄດ້. ໝູ່ເພິ່ນວ່າບໍ່ຢາກໃຫ້ເມືອ. ໄປເບິ່ງໝູ່ເດີ. ຍ່າງໂລດນະ ບ່າວຈິດ ເຈົ້າຢ່າໂຈນນີ້ ນີ້. ເອີ ໄປເບິ່ງບ່ອນເຈາະນ້ຳກ່ອນ. ທາງອ້ອຍ ທາງແຕ່ພຸ້ນຮອດພີ້ຄ່ຳ ຍັງຫຼາຍ. ເປັນໃດຄືເຫັນກິນສົ້ມໝາກຄໍເວັນນີ້? ໂອ້ຍ ບ່າວຄຳຫຼ້າ ແຊບບໍ່? ໂອ້ ສຸດຍອດ. ທັງບໍ່ໄດ້ເອີ້ນກັນຈັກນີ້ເນາະ. ໂຍ ເນາະ ເມືອກ່ອນເຮີ້ຍ. ເອີ ເຫັນໝາກຄໍລະຢ້ານນະ ບ່າວຄຳຫຼ້າຢ້ານແລ້ວນີ້ ກິນເດີ. ໄທເຕີເຂົາມາ ເພື່ອນັ້ນກົດພໍດີເລີຍ. ເອົາລົງເລີຍ ຂອບໃຈ ຂອບໃຈ. ເບິ່ງແລ້ວໝາກຄໍ ໃຫ້ຂ້ອຍໜ່ວຍໜຶ່ງ. ຂອບໃຈ ຂອບໃຈ ຂອບໃຈ. ເອົາໄປກາງ. ຫຼາວເລີຍ ຫຼາວເລີຍລາວ. ໂອ້ ເມຍສັ່ງຢູ່ໃດ ເມຍສັ່ງ ເມຍເຫັນຄລິບແລ້ວຢາກກິນໝາກຄໍ ໄດ້ບໍ່? ຢາກໄດ້. ສະບາຍດີ. ນ້ຳບໍ່ເບິດ ນ້ຳບໍ່ເບິດບໍ່? ໝາກຄໍນະ ກໍພໍໄດ້ກິນຢູ່. ນ້ຳບໍ່ເບິດ ຍັງຍົກ. ຂ້ອຍຊິມາຈົ່ມໄວ້ໃຫ້ເມຍຂ້ອຍເດີ ນີ້ເດີ. ເອົາແລ້ວ ໄປເຫັນຫຍັງກໍຄິດເຫັນແຕ່ເມຍເພິ່ນນີ້ເນາະ ເກັ່ງແຮງ. ວ່າລາວເຫັນເນາະ ບໍ່ເຫັນເລີຍບໍ່? ຄືບໍ່ເຫັນລາວບໍ່? ເຫັນບໍ່ ບໍ່ເຫັນ ເຫັນບໍ່ ບໍ່ເຫັນນະ. ລາວມາຢູ່ບໍ່ດຽວນີ້? ຈັກເລີຍ ບໍ່ຈັກວ່າຢູ່ ບໍ່ຄຳຫຼ້າ ບໍ່ເຫັນ. ເຮັດຫຍັງອັນນີ້? ຮະ ຢູ່ກະຕື່ນອີ່ຫຼີແລ້ວ ໄປເຮັດຫຍັງຫັ້ນນະ? ໃຊ່ວ່າເວົ້າແສນຖ້າຢູ່ດິນໃໝ່ ໃຜເວົ້າ? ເອົາແລ້ວ ເອົາ ໃຜເດ້ ບໍ່ຖືພ້າ ຖືແລ້ວ ເອີ ແຕ່ຕົກໃຈແຮງເລີຍ ຕົກໃຈແຮງເລີຍ. ໂອ້ຍ ດີນີ້ ຢ່າເຮັດເດີບາດນາ ຫົວໃຈວາຍຕາຍເດ້. ອ້າວ ບ່າວຄຳຄືວ່າບ່າວແສນຖ້າຢູ່ດິນໃໝ່ ຄືວ່າ ແມ່ນບໍ່? ໂອ້ຍ ສັ່ນເອົາກັນນະແມ. ເອີ ໄປ ໄປ ມາ ມາ ຕົກໃຈອີ່ຫຼີພີ່ນ້ອງ ບ່າວແສນເຮັດເສັ້ນ ເດີ ເດີ ຂໍໂທດ ເທື່ອໜ້າຢ່າເຮັດເດີ ຮະ ຫົວໃຈວາຍຕາຍເປັນໂທດເດີເຈົ້ານະ ວ່າດອກອັນນີ້ ເອັບໄດ້ຂ້ອຍເນາະ ເອັບໄດ້ເນາະ ວ່າຊິຫຍອກໝູ່ເອັບຕິ ຊ່ອງໂທລະສັບຕົກນີ້ ບໍ່ໄດ້ເດ້ໄປ ເປັນຈັ່ງໃດດຽວນີ້ ຕັ້ງເອົາໃນນີ້ບໍ່ນ້ຳນະ ແມ່ນ ຕັ້ງ ຊ່າງນີ້ ລອງຕັ້ງໃຫ້ເບິ່ງນີ້ກ່ອນບັດໜຶ່ງ ບໍ່ວ່າຊິໃຫ້ນ້ອງຕັ້ງໃຫ້ເບິ່ງນີ້ ຖອກໆໃສ່ກະຊາມນ້ຳເຈົ້ານະ ຊິໃຫ້ຕັ້ງໃຫ້ເບິ່ງນີ້ ມັນຄືພິລຶກແທ້ ຄືວ່າເລິກແທ້ຫັ້ນນະ ຈະຕັກແບບໃດນ້ອງ? ເຈົ້າເປັນລູກຜູ້ຂາຍດິນນີ້ບໍ່? ແມ່ນຫຍັງອັນນີ້ ອຸປະກອນການຕັກເຮັດມື້ນີ້ເລີຍບໍ່? ແມ່ນ. ໂອ້ຍ ພຸ້ນນະ ໂອ້ ຕົວຄອຍຂຶ້ນມີ ໂອ້ ໂອ້ ເບິ່ງສູງຂຶ້ນມາກັນ ເລິກແຮງ ຮອດບໍ່ 20 ແມັດນີ້ ກວ່າແລ້ວເນາະ ນີ້ກໍບໍ່ຮູ້ອັນນີ້ ປາດໂທ້ ເອົາວັນນີ້ເລີຍ ແມ່ນ ພຸ້ນນະ ເອີຍ ເດ້ພີ່ນ້ອງ ເອົາວັນນີ້ເລີຍບາດນີ້ ນ້ຳກໍຂຸ້ນອີກ ອັນນະພີ່ນ້ອງ ນ້ຳກໍຂຸ້ນ ກິນນີ້ເລີຍບໍ່ນ້ອງ? ແມ່ນ ກິນນີ້ເລີຍ ກິນພ້ອມ ປ້າ ແຕ່ລະວັງເດັກນ້ອຍມາສ່ອງລະຕົກເດີ ລະວັງນຳເດ້ ອັນນີ້ເຮັດຮົ້ວໄວ້ ເວົ້າໄດ້ລະໄຂ່ ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ ຮະ ມາເບິ່ງບ່ອນຊິປຸກນ້ຳສ້າງກັນ ຄວາມໝາຍວ່າຈັ່ງໃດ ສົມມຸດວ່າເຮົາເຈາະນ້ຳ ເຮົາເຈາະນ້ຳໝ່ອງໃດ ເຮືອນກໍຕ້ອງຢູ່ໝ່ອງນັ້ນ ໃກ້ກັນນະ ສະບາຍ ແລ້ວປຸກໃຈໄດ້ ຮະ ຊິໄດ້ເຮືອນແລ້ວບໍ່ດຽວນີ້? ບໍ່ ສົມມຸດ ສົມມຸດ ສົມມຸດຊື່ ໂອ້ ເຮົາສົມມຸດແລ້ວ ບໍ່ໄດ້ວ່າມີງົບມີຫຍັງໃດ ຂ້ອຍເວົ້າຊື່ ໂອ້ ຂ້ອຍກໍໄດ້ຍິນບໍ່ຊັດ ໄດ້ຍິນ ແມ່ນໆ ວ່າ ບໍ່ຕ້ອງໃຫ້ເຂົ້າໃຈນຳກັນນະ ຈັກໜ້ອຍຊິວ່າ ມາແຈ້ງຂ່າວດີເຮືອນຊານວ່າໄປແລ້ວເນາະ ທີ່ຊິດ່າ ເປັນໂທດ ເປັນໂທດແຫຼະເຈົ້າ ຂ້ອຍເວົ້າສົມມຸດຊື່ໆ ທັງນີ້ເດ້ສົມມຸດ ສົມມຸດເອົານະ ຕົວນັ້ນນະ ເຮົາຕ້ອງເອົາໝ່ອງໃດຫວາ? ແຖວນີ້ແຫຼະນີ້ ເອົາ ຕົວນີ້ບໍ່ເປັນທາງບໍ່ ເພິ່ນວ່າ ນີ້ເປັນ ທາງມັນກໍບໍ່ໄກນະ ແຕ່ຄາຮົ້ວພຸ້ນ ທາງ ເຮົາຕ້ອງເຈາະຫຍັບໄປທາງພຸ້ນແລ້ວ ເຈາະໄປ ໜ້າເຮືອນເນາະ ໂດຍ ເພາະວ່າທາງນີ້ມັນຊິເປັນຫ້ອງນ້ຳ ມັນເປັນວ່ານະ ແນວເຂົ້າມາອີກນະ ຫຼືວ່າໃຫ້ມັນມີໜ້າບ້ານ ໃຫ້ມັນມີຫຼັງບ້ານ ຊິວ່າ ມີສາມບ້ານ ເນາະ ແມ່ນແຫຼະ ເຈາະທາງໃດກໍບໍ່ດີ ຕ້ອງໃຫ້ມີໜ້າບ້ານນີ້ເດ້ເນາະ ຕ້ອງແນວນັ້ນເດ້ ແມ່ນ ໂອ້ຍ ຊິໄດ້ເອົາເມືອແລ້ວ ອັນລົດຖີບອັນນີ້ ບໍ່ ເກີບກໍບໍ່ຖື ຊື້ມາໃຫ້ແລ້ວ ໄປໃສແລ້ວ ເຮືອນວ່າເຮົາກໍຊິກມາໃຫ້ມັນ ຖິ້ມແລ້ວ ມັນຢູ່ທາງກາງ ແຕ່ວ່າໃຫ້ມັນມີໜ້າ ເຮົາຕ້ອງເອົາຢູ່ຕາມຂອບທີ່ນະ ພວກຢູ່ຕາມຂອບທີ່ນະ ຫ່າງຈາກ 3 ແມັດເນາະ ຈະວ່າບໍ່? ໂອ້ ໝາກກະຖິນ ຈະໃຊ້ກັບໝາກກະຖິນເນາະ ພາກັນອຶ້ງເລື່ອງໃດດຽວນີ້? ອຶ້ງເລື່ອງເຈາະນ້ຳ ເຈາະນ້ຳ ຕົກລົງໄດ້ແລ້ວບໍ່ ບ່າວແສນ? ຖາມຫຼາຍຄົນແລ້ວວ່າ ອອກຄວາມຄິດເຫັນແນວໃດຫວາ? ເອົາບົນໂພນນີ້ໄປໄຫນ? ໂພນນີ້ມັນກໍຢູ່ກາງພຸ້ນແລ້ວ ເຈາະໂພນບໍ່ໄດ້ເດ້ ເຈາະນ້ຳນະ ໄປໄຫນ? ມັນບໍ່ມັກມີນ້ຳ ເອີຍ ແຮງມີ ໂພນໃດແຮງມີ ໂອ້ຍ ເອົາ ເພາະວ່າພວກມັນລົງເອົານ້ຳຢູ່ພື້ນເນາະ ມັນລົງກິນນ້ຳຢູ່ພື້ນເນາະ ກິນນ້ຳດີກວ່າໜ້ອຍໜຶ່ງ ກິນ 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 ໝາກຄໍນະ ເຫັນວ່າກິນເວັນນີ້ບໍ່ເອີ້ນກັນກໍໄດ້ ບໍ່ຢາກໄປໃດ ເອົາທາງນີ້ແຫຼະ ທາງນອກເພິ່ນຊິ ຖ້າມັກທາງນີ້ເນາະ ໂດຍ ທາງທີມງານມາເບິ່ງສະຖານທີ່ເຈາະນ້ຳ ທາງນອກເພິ່ນມັກທາງນີ້ ເພິ່ນບໍ່ມັກທາງນັ້ນເນາະ ໂດຍ ທາງນັ້ນມັນໃກ້ດິນເຂົາ ໃກ້ດິນເຂົາ ໃກ້ດິນທາງນີ້ແຄ່ນີ້ ມັນເວົ້າກັນງ່າຍ ເປັນແນວນັ້ນ ເມຍກໍຄືວ່າຢູ່ບ້ານ ກ່ອນຄືເຈົ້າໄດ໋ ບໍ່ໄດ້ ບໍ່ໄດ້ ເມືອພ້ອມກັນໄດ໋ ວ່ານີ້ເນາະ ໂດຍ ແມ່ນແລ້ວ ເມືອພ້ອມກັນ ມີແຕ່ເຮົານິ່ງເຊືອກແລ້ວນະ ນິ່ງເຊືອກແລ້ວມັນຕົກເຮົາໃສ່ ເຮົາກໍຍັງນັ້ນເນາະ ເຮົາກໍຍັງ ຢູ່ບ້ານໄກເມືອງໄກ ແຕ່ວ່າເອົາຢູ່ແຖວນີ້ເນາະ ບໍລິເວນນີ້ ໂອ້ຍ ເຈົ້າໃກ້ກວ່າຂ້ອຍຢູ່ ມື້ໃດເຈາະນ້ຳນະ ບ່າວແສນ ສະຫຼຸບນະ ບໍ່ເອົາຫຼາຍ ຜົມຂໍຈັກງານນີ້ ບໍ່ຢາກໃຫ້ກັນຮູ້ຈັກຈັກ ໃຜແດ່ຊິເອົາ ອໍ ຍັງ ສະບາຍດີ ບໍ່ ດຽວຄຸຍກັບຜູ້ໃຫຍ່ເພິ່ນກ່ອນ ກໍຍັງບໍ່ທັນໄດ້ວ່ານະ ໂດຍ ຮະ ເບິ່ງໃນຄລິບເດີ ໃນຄລິບບໍ່ ອໍ ຫຍ້ານີ້ຄັບ ດຽວເນາະ ຈົກ ໄປຖ່າຍຮູບເດີ ບໍ່ແມ່ນ ຂ້ອຍຊິຖ່າຍຮູບລົງເພຈ ມາລວມກັນລະ ໂອ້ ຂະຫຍັນລົງເພຈນີ້ເນາະ. ໂອ້ຍ ເຈົ້າວ່າຂ້ອຍໄດ້ຈັກຫຼຽນແລ້ວ ເຈົ້າອຶ້ງເລີຍ ຜົມບອກເລີຍນີ້ນະ. ເອົາໄວ້ເບິ່ງນີ້ກວ່າ ລູກມັນເດ້ ຂ້ອຍເຫັນລົງເລີຍດຽວນີ້. ອ້າວ ຂ້ອຍເລົ່າ ຂ້ອຍເລົ່າ ເພິ່ນບໍ່ເຊື່ອບໍ່? ຂ້ອຍເລົ່າບໍ່ມີຜູ້ເຊື່ອວ່າບ່າວໂອລິໄດ້ເກົ້າຫຼຽນ ບໍ່ມີຜູ້ເຊື່ອ. ສາວບຸນແທ້ໆ ລາວຍັງວ່າບໍ່ເຊື່ອດອກ. ດຽວລະວ່າເກົ້າຫຼຽນນະ. ບໍ່ ມື້ໜຶ່ງ ແລ້ວພັດຫາວ່າຂ້ອຍຕົວະ ຂ້ອຍໜ້າມາດໄປ ຂ້ອຍມື້ນະ. ບໍ່ ມັນກຳລັງມາຂຶ້ນເດ້ ເພາະວ່າຕະກີ້ເຮົາກໍບໍ່ໄດ້ຄ່ອຍລົງ ເຮົາຖ່າຍແຕ່ ຂ້ອຍຈະໜ້າມາດໄປ ຖາມມັນກໍບໍ່ຈິດນະ ຂ້ອຍເລົ່າບໍ່ມີຜູ້ເຊື່ອເນາະ ບໍ່ຈິດ. ບິກ ວ່າຂ້ອຍເລົ່າມື້ນັ້ນບໍ່ມີຜູ້ເຊື່ອຂ້ອຍຫັ້ນນະ ຈົກມາໃຫ້ນະ ໜ້າມາດຂ້ອຍ. ຕິດຕາມແລ້ວ ບໍ່ແຮງເດ້ເນາະ. ເຮັດຈັ່ງໃດເຮົາຊິໄດ້ນະ? ໂຍ ເຮົາຊິໄດ້ຄືໝູ່ ລົງຄລິບແລ້ວ ຖ້າຫັ້ນເລີຍລູກ ຖ້າ ມາຄຳລະ ມາຄຸຍກັນຢູ່ພີ້. ມາແລ້ວເຮົາບໍ່ໄດ້ ຊິມາໄດ້ຫຍັງ ໂຕເອງກໍໄປຕາມສະເຕັບ ຖ້າແລ້ວລູກ ຖ້າ ແລ້ວ ຍັງຊິຜ່ານຢູ່ ຜູ້ຕິດຕາມເຈົ້າເທົ່າໃດ? ຈົກມາ 9,000 ຜູ້ສີ່ ຕິດຕາມ 9,000 ເຮົາໄດ້ 4,000. ເອົາບໍ່ໄດ້ນະ ຖ່າຍມັນຜ່ານບໍ່ ຈະໄປຫາເພິ່ນ. ຍັງອີກ ໝື່ນລະຜ່ານບໍ່? ຂ້ອຍຍັງ 600 ແລ້ວ ຕິດຕາມໃຫ້ແດ່. ຕິດຕາມແລ້ວ ເຈົ້າຕິດຕາມຂ້ອຍແລ້ວບໍ່? ຕິດຕາມແລ້ວເດ້ 4,000 ຂ້ອຍນະ. ບໍ່ເບິດ ເຮັດມັນຜ່ານແລ້ວ ມັນຂຶ້ນເຄື່ອງມືແລ້ວ ຈະໄປຫາເພິ່ນເດີ. ຕ້ອງປຶກສາບໍ່ແສນບໍ່? ໄດ້ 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 ມຶງຢ່າໄປປະເຮົາເດ້ເຮີ້ຍ. ຕິດຕາມກັນ ຝາກແຊໃຫ້ແດ່ເດີພີ່ນ້ອງເດີ. 4,500. ອໍ ໄດ້ເກັ່ງນະ ຕັ້ງໄວ້ ເກັ່ງ ເກັ່ງ ຂ້ອຍຕັ້ງເປັນປີແລ້ວ ຂ້ອຍບໍ່ໄດ້ລົງຄລິບຊື່ໆ. ມາເວົ້າ ເວົ້າເລື່ອງວຽກ ໂອ້ຍ ເວົ້າຮອດພື້ນວຽກຕົວເອງເນາະ. ແມ່ນຫຍັງດຽວນີ້ ຊິເມືອສອງອ້າຍນ້ອງແລ້ວບໍ່ດຽວນີ້? ເຈົ້າຂີ່ລົດຈັກມາເດ້ ກັບໃຜ? ຊ້ອນກັນ. ບໍ່ອອກໜ້າເດ້ ເຖິງຊິອອກໜ້າເດ້. ໄປຮັບນາງເອກໄປເນາະ. ຂະຫຍັນຂີ່ລົດຈັກດຽວນີ້ເນາະ. ວ່າຂ້ອຍກໍຊິເອົາລົງເພຈເດີບັດນີ້ເດີ. ເອົາຫຍັງຫັ້ນນະ? ເອົາບ່າວຄຳຫຼ້າເສຍຫຍ້ານີ້ບໍ່? ຂ້ອຍຊິເອົາບັດຕາກໄວ້ຂ້ອຍເດີ ຂ້ອຍຊິມາຮຸບເອົາ. ຈະດີບໍ່? ຊິມາພັນອະໄລ ຂ້ອຍຊິຕາກໄວ້. ດີຫອມແທ້ເອີຍ. ດີເດ້ ພວກໄຂ່ດັງ ພວກຕັບ ພວກຫຍັງ. ບ່າວຄຳຫຼ້າມາຢູ່ທີ່ໃໝ່ແລ້ວເນາະ. ຢູ່ຕ່າງປະເທດເຂົາຊື້ຂາຍກັນໂລເປັນລ້ານຫຼຽນພຸ້ນໃດ໋ນີ້ຫາ. ເອົາແຫຼະ ສັ່ງໃຫ້ກວ່າຊິເສຍໃຫ້ ບໍ່ເອົາລ້ານຫຼຽນກໍລະ ເວົ້າລະ ເຂົາບໍ່ລ້ານຫຼຽນກໍແສນໜຶ່ງກໍເອົາ. ແສນໜຶ່ງເອົາ ແສນໜຶ່ງກໍເອົາເນາະ ບ່າວຄຳຫຼ້າເນາະ. ແສນຫຼຽນກໍເອົານະ. 100 ຫຼຽນ 5 ຫຼຽນນີ້ນະ ເຮົາ ບ່າວຄຳຫຼ້າ ພ້ອມກັບທາງອ້າຍເຂີຍເນາະ ເພິ່ນເວົ້າວ່າແນວນີ້ ເສຍຫຍ້າກໍເປັນເພິ່ນນີ້ເນາະ. ເອົາເລີຍ ເສຍ ຂ້ອຍກໍຊິເປັນຄືກັນເດ້. ແມ່ນບໍ່? ສຽມໃຫ້. ເອົາເລີຍ ລອງເບິ່ງ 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 ບໍ່ຢາກໃຫ້ເວົ້າລ້າໆນະ ຢາກໃຫ້ລອງເລີຍນະ. ໂອເຄ ໂອເຄ. ໂອ້ ເອົາວັນນີ້ເລີຍບໍ່ດຽວນີ້? ເນາະນີ້ ມື້ອື່ນເຮົາຊິໄດ້ພໍ້ກັນເນາະ. ສະບາຍດີ. ໂອ້ຍ ຮະ ໄປປ້າເດີ ເປັນຫຍັງເດ້? ເມືອປ້າເດີ. ຂຸດຫາອຶ່ງບໍ່ໄດ້ນີ້. ມາໄດ້ບໍ່? ເມືອປ້າ. ເມືອ ເມືອ ແມງວ່າງຫາ ຍັງບໍ່ພໍໄດ໋ ເອົາຫຼາຍໃຊ່ບໍ່? ມື້ອື່ນບໍ່ຕ້ອງມາເດີ ມື້ອື່ນເດີ. ຕ້ອງມາບໍ່ມື້ອື່ນນະ? ດຳນາ ດຳນາໃຫ້ມັນແລ້ວເດີຕິ. ແມ່ນຫຍັງນີ້ພໍ່ ທອງແທ່ງບັກໃຫຍ່. ມັນ ມັນບໍ່? ໂດຍ. ໂອ້ ບໍ່ມີຮອດອັນຕົ້ນກໍໄດ້ມັນ ເນາະ ແສນທົນບໍ່ໄຫວແລ້ວ. ຄືເກັ່ງແທ້ບໍ່ແສນນີ້ ຊິກິນເລີຍບໍ່ດຽວນີ້? ໂດຍ. ວ່າລາວເຄີຍຊິກິນທົ່ວທີບ ມັນຕົ້ນ ຈະລະວັງຈະຂຸດໄປຖືກວ່າ ຂຸດມາຖືກວາດຈັງໄດ໋. ໄອ້ ວ່າລາວເຄີຍ ເອົ້າ ອີ່ຫຼີໄດ໋ ມັນເປັນດິນເກົ່າໂບລານເນາະ. ບໍ່ມີ ບໍ່ມີແລ້ວ ພວກຍັງບໍ່ຖືກ. ເວົ້າເປັນຕາຢ້ານແທ້ຂ້ອຍ. ຢ້ານໄດ໋ ຂ້ອຍຢ້ານໄດ໋. ລະວັງເດີ ບໍ່ແສນນະ ວາດຈັງກໍຮ້ອນຈົກເທືອນ ມັນຈະ ກວ່າຂ້ອຍຊິມາທາງນີ້ຈົນຄ່ຳອີ່ຫຼີມື້ນີ້. ເຈີວາດຈັງກໍໄມ້ແສ່ພວດເອົາເລີຍ ໄມ້ແສ່ຟາດເອົາ. ໂດຍ. ເຕັ້ນໄວ້ປະຕູຕິ. ໂດຍ. ປາດໂທ້ ພີ່ນ້ອງເອີຍ ຕາເວັນກໍພຸ້ນຕົກລະ. ເອົາໄມ້ຂວດແດງໄປເລີຍ ແມງວ່າງຮ້ອງສະໜັ່ນ. ໃສ ພຸ້ນ ພຸ້ນ ເອົາວ່າບົດ ແມ່ນຫຍັງ? ຫາກ້ອງ ເອົາແລ້ວ ເອົາ ຫາກ້ອງເດີ ເລໆຢູ່. ໂອ້ຍ ເອົາ ຄັນຊັ້ນກະ ມັນຍືດຍາວພໍສົມຄວນແລ້ວຂ້ອຍນະ. ຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ໂອເຄເດີພີ່ນ້ອງ ຕາເວັນກໍແມງວ່າງກໍຮ້ອງລະ ເບົາໂອລິ ສະບາຍດີເບົາໂອລິ.